ຈັກໜ້ອຍເຮົາຊິໄປຢາມແຕ່ລະຫຼັງເຮືອນເລີຍເນາະ ຊິຂຶ້ນໄປກິນເຂົາເຈົ້າ. ຄືປະເພນີຂອງພີ່ນ້ອງຊົນເຜົ່າຕາໂອ້ຍເຮົາເນາະ ຄືບ້ານບ່າວແກ້ວກໍອາທິດໜ້າ ມີຜູ້ຮັບໃຊ້ ຫຼືວ່າຍາດຕິພີ່ນ້ອງທີ່ມາຈາກທາງໄກ. ຄືວ່າໃຫ້ໄດ້ເມຍໄວໆເດີ ຈານນີ້ເດີ ເຄິ່ງຄົນກໍໄດ້ນີ້ເດີ. ໄປພີ່ນ້ອງ ແລ້ວແຫຼະ ສາມຫຼັງເນາະ ອັນນີ້ເປັນຫຼັງທີສີ່ພີ່ນ້ອງ. ອູ້ຍ ເກືອບເມົາເດ້ນີ້ເດ້ ໄດ້ແນວກິນ ເຮັດລາບໜຽວທ່ານຜູ້ຊົມເນາະ ເອົາແຄ່ຜູ້ເຮັດເນາະ ປີໜຶ່ງມີເທື່ອໜຶ່ງໄດ້ມາພໍ້ໜ້າພໍ້ຕາກັນ ບໍ່ແມ່ນງ່າຍໆເດ້ທ່ານຜູ້ຊົມເນາະ. ເພິ່ນຮັບຊື້ໂບງຫຼາຍພື້ນທີ່ເດ້ ເພິ່ນຊື້ ຖ່າຍກໍຕອນເມົາແລ້ວຈຶ່ງມາຖ່າຍ. ຫົກຫຼັງຄານີ້ແຫຼະ ເພິ່ນມາເນາະ ເພິ່ນເຊີນມາກໍຈຳເປັນໄດ້ຂຶ້ນເນາະທ່ານຜູ້ຊົມ. ອັນນີ້ຄື ມາບຸນບ້ານເນາະ ເພິ່ນເຊີນມາ ໂອ້ຍ ເຕັມເລີຍອາຫານ ເຮັດລາບໜຽວ ນີ້ ບ່າວແກ້ວເປັນພໍ່ຄົວເລີຍເດ້ ມາຮອດນີ້ເດ້ ເຮັດລາບໜຽວກິນ. ມາເດີພີ່ນ້ອງເອີຍ ບຸນບ້ານເດີ ເດືອນ 11 12 ນີ້ເນາະ ບຸນເປີດປະຕູເລົ້າ ເຂົາວ່າບຸນປະຈຳປີຂອງທາງຊົນເຜົ່າເຮົາ ຊົນເຜົ່າຕາໂອ້ຍເຮົາ ຈະຕ້ອງໄດ້ເຮັດງານບຸນທຸກໆປີເລີຍທ່ານຜູ້ຊົມເນາະ ເຄີຍນຳໃຊ້ມາພຸ້ນແຫຼະ. ຈັກໜ້ອຍເຮົາຊິໄປຢາມແຕ່ລະຫຼັງເຮືອນເລີຍເນາະ ຊິຂຶ້ນໄປກິນ ເຂົາເຈົ້າເຊີນຫຼາຍໆຫຼັງຄາເຊີນ. ອັນນີ້ເປັນເຮືອນພີ່ນ້ອງຂອງບ່າວແກ້ວເອງເນາະ ວ່າແຕ່ກ່ອນເປັນເຮືອນຫຼັງດຽວກັນ ແຕ່ວ່າແຍກອອກມາແລ້ວຢູ່ຄົນລະຄຸ້ມພີ່ນ້ອງ ເລີຍໄດ້ມາເຮັດກິນໃຫ້ເພິ່ນເນາະ ເຮັດກິນເອງນີ້ແຫຼະ. ເບິ່ງຊີ້ນ ຊີ້ນງົວຈັກຊີ້ນຄວາຍ ເຮັດພູດກັນ. ເນາະທ່ານຜູ້ຊົມເນາະ ມື້ນີ້ບ່າວແກ້ວໄດ້ເດີນທາງມາຢູ່ທີ່ຄຸ້ມລາວເໜືອ ເພິ່ນເຮັດບຸນບ້ານເນາະທ່ານຜູ້ຊົມ ເພິ່ນເຮັດບຸນບ້ານ ຫຼາຍຄົນມາເອີ້ນເນາະ ຈັກຊິຂຶ້ນເຮືອນໃດແທ້. ນີ້ທາງເພິ່ນນີ້ກໍເອີ້ນອີກແລ້ວນີ້ ວາຍແລ້ວ ໂຊຕົວນີ້ໄວ້ແກ ໂຊຕົວຈຸມວ່າເລັບເກົ່າ ໃຄໂຊຕົວນັ້ນນະ ເຈົ້າໂດຍຕົວນັ້ນນະ. ອູ້ຍ ຈັກຊິໄປທາງໃດພີ່ນ້ອງເອີຍ. ນີ້ແຫຼະບຸນບ້ານເພິ່ນເນາະ ບຸນງະ ບຸນປະເພນີຂອງພີ່ນ້ອງຊົນເຜົ່າຕາໂອ້ຍເຮົາເນາະ ຄືບ້ານບ່າວແກ້ວກໍອາທິດໜ້າຊິເຮັດບຸນເນາະ ອາທິດນີ້ຍັງບໍ່ທັນເຮັດ ອາທິດນີ້ມັນຄຸ້ມເໜືອ ລະຫວ່າງຄຸ້ມເໜືອກັບຄຸ້ມໃຕ້ນີ້ ແຕ່ກ່ອນນີ້ເປັນບ້ານດຽວກັນເນາະ ແຕ່ວ່າແຍກອອກຈາກກັນ ເນື່ອງຈາກວ່າເພື່ອຊິຫາດິນຫາຫຍັງຫັ້ນເນາະ ກໍເລີຍໄດ້ແຍກອອກຈາກເປັນບ້ານໃຜບ້ານມັນ. ດຽວນີ້ພີ່ນ້ອງອີກເຮືອນໜຶ່ງເນາະ ພັກລາບບໍ່ທັນແລ້ວຊ້ຳ ເພິ່ນມາເອີ້ນກ່ອນ ໄປເບິ່ງນຳກັນເນາະວ່າມີຫຍັງກິນທ່ານຜູ້ຊົມ. ຕຸ້ມເບ້ຍ ໄປ ເຮືອນເພິ່ນກ່ອນ. ອູ້ ວຸ່ນໆເລີຍ ບ່າວແກ້ວບໍ່ຮູ້ຊິໄປທາງໃດເນາະ ເປັນ 10 ຄົນມາເອີ້ນມື້ນີ້ ຈັກຊິຂຶ້ນໄປທາງໃດກ່ອນ ເຮັດກິນກໍຍັງບໍ່ແລ້ວ ພັກລາບ ມາທາງນີ້ກ່ອນທ່ານຜູ້ຊົມ. ບາຍດີ. ໜ້າລໍ ເຈົ້າວ່າລະ ຈັກໄປເຈົ້າ ເຮຍຕະກຸນດີດຸ. ໂຍ ຕະກຸນດີລະ ກໍໄລສົດໄດ້ເດີ ກົດໄລ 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 ໄດ້ເງິນໄດ້. ກໍລາບບຸນຍາຢູ່ ຍັງວ່າແຕ່ເກົ່າ ລວມດັງ. ເອົາໝົດໝົດ ລາບໜຽວເດ້ ນີ້ແຫຼະ ລາບຊາວບ້ານທາງຊົນເຜົ່າເຮົາເນາະ ມີເຄີຍ ມີຜູ້ຮັບໃຊ້ມາກິນກັນ ແຂກຄົນຫຼາຍໆ ຈາກໝູ່ບ້ານອື່ນມາ. ຈ້າ ຈ້າ ລະໝົດບໍ່ ໝົດ ໝົດຈ້າ ເກີຍ ປະກອບລາບຕົວໂດ່ງດັງໄວ້ ບຸນຍາຢູ່ກໍລາບ ນະ ດູເຈັດ ມາຍຸງວ່າເດັບເກົ່າ ຈ້າ ຄັບ ເປັນແນວໃດພວກຄົວນີ້? ສະບາຍດີ. ມື້ນີ້ມາກິນເຊີນເດີ. ບຸນບ້ານເຮົາເນາະ. ແມ່ນໆ. ເພິ່ນເອົາແມ່ບ້ານມານຳເດ້ ແຕ່ລຸ່ມພຸ້ນເດ້ ຢູ່ໄກເດ້ເພິ່ນນີ້ເດ້ ເດີນທາງມາເປັນມື້ເພິ່ນຊິມາຮອດນີ້. ແມ່ນໆ ມາໆໆ ມີຊອຍຈຸອີກ ມາຊອຍຈຸນຳກັນນີ້. ຕັບຍ້ອນ ຕັບຫວານໆ ຕັບຫວານ ນີ້ແຫຼະປະເພນີບ້ານເຮົາພີ່ນ້ອງ ຈະມີແຂກຄົນມາຫຼາຍໆໝູ່ບ້ານ ໃນມື້ບຸນ ເຂົາເອີ້ນບຸນເປີດປະຕູເລົ້າ ບຸນທ້າຍປີປະຈຳພີ່ນ້ອງຊົນເຜົ່າຕາໂອ້ຍເຮົາ. ມາເດີ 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 ຕັ້ງແຕ່ດັ້ງເດີມມາເນາະ ເຄີຍເຮັດມາຕັ້ງແຕ່ໃດມາພີ່ນ້ອງ. ມາ ມາເດີ FC ມາເດີ ມາເດີ ກິນຊອຍຈຸ ຊອຍຈຸ ຊອຍຈຸ ເນື້ອງົວ ເນື້ອຄວາຍ. ບັນຍາກາດ ເຫັນໄໝ ຫຼາຍໆຄົນ. ອັນນີ້ຄືເຈົ້າພາບເພິ່ນເນາະ ເຈົ້າພາບເຮືອນ ພາບເພິ່ນ ວ່າອັນນັ້ນຕ້ອນຮັບນະ. ທ່ານຜູ້ຊົມເນາະ ບັນຍາກາດພາຍໃນໝູ່ບ້ານເນາະ ທີ່ເຈົ້າເຮັດບຸນບ້ານມື້ນີ້ຄຶກຄື້ນພີ່ນ້ອງ ເພາະວ່າແຕ່ລະຫຼັງເຮືອນຈະມີແຂກເຕັມເຮືອນເລີຍພີ່ນ້ອງເນາະ. ເຮືອນໃຜເຮືອນມັນຈະມີເຂີຍ ມີຜູ້ຮັບໃຊ້ ຫຼືວ່າຍາດຕິພີ່ນ້ອງທີ່ມາຈາກທາງໄກ ກະມາຢູ່ມາກິນນຳກັນນີ້ແຫຼະເນາະ. ເພິ່ນໄດ້ເຊີນເບິດ ຍາດຕິພີ່ນ້ອງເພິ່ນ ບ້ານໃກ້ບ້ານໄກມານຳກັນໝົດເນາະ. ນີ້ຂຶ້ນເຮືອນທີສາມເລີຍພີ່ນ້ອງ ບ່າວແກ້ວ ບໍ່ຂຶ້ນກໍບໍ່ໄດ້ເນາະ ຫຼາຍຄົນເຊີນ. ແຂນມັນຊົມຢູ່ນີ້ເນາະ ສະບາຍເນາະ. ສັກຄົນອັນນີ້ປີເຮົາໃໝ່ແນ່ແລ້ວ ເປັນຍັງໄງ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ. ແຂນທີ່ເພິ່ນຊິໄປພຸ້ນແຫຼະ ໄປຮັບໃຊ້ຊາດ ໃນວັນເກີດ ໄປເປັນ ແມ່ນ ຮຽບຮ້ອຍແລ້ວ ແຕ່ໂອນປັນຍາສາມັກຄີເອັນ ອຸຍອັບເນາະ ຮຽບຮ້ອຍແລ້ວ ປັນຍາວັນເກີດປັນຍາ. ໂອ້ ໄດ້ ຮະ. ສະບາຍດີ ຜູກແຂນ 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 ໄປເດ້ ຄູ່ນີ້ ທີກນີ້ ຖືວ່າ ໄວໆ ກຳລັງເຈາະຕີໂຕດູງເທມ ໄວໆ ລະນັ່ງຮີເຈາະຕີເທມໄວ້ລະ ໃກ້ຮີເຕາະລະ. ຍາດຕິພີ່ນ້ອງເພິ່ນເນາະ ມາຜູກແຂນ ໄປຮັບໃຊ້ຊາດ ທ່ານຜູ້ຊົມເນາະ ໄປຮັບໃຊ້ຊາດ ໄປເປັນທະຫານ. ແນວໃດອາຈານນີ້ ບໍ່ແມ່ນຍືມແລ້ວບໍ່ນີ້ ຕາຕ່ຳແລ້ວບໍ່? ຂອງຂາວ ຂອງຂາວພີ່ນ້ອງ ຂອງຂາວ ແກ້ຂາວເພິ່ນວ່າ. ເອົາ ຍືດໄປຍືດ ໂບ້ງເດ້ ໃຫ້ໄດ້ເມຍໄວໆເດີ ອາຈານນີ້ເດີ ເຄິ່ງຄົນແລ້ວເດ້ນີ້ເດີ ມື້ໃດລະຊິເອົາເຄິ່ງຄົນແລ້ວເດ້ນີ້ເດີ. ອັນນັ້ນນະ ລຸ້ນເພິ່ນນີ້ໄດ້ລູກໄດ້ເຕົ້າເບິດແລ້ວເດນີ້ ຮຽບຮ້ອຍແລ້ວ. ໄດ້ລູກສອງລູກສາມ ເພິ່ນຍັງບໍ່ທັນໄດ້ນີ້ ໃຫ້ໄດ້ລູກ ໃຫ້ໄດ້ເມຍໄວໆເດ້ນີ້ ຫາໄດ້ ຮຽບຮ້ອຍແລ້ວ ຄລິບຫຼຸດ ເປັນອາຈານ ໄມ້ເບຍເລີຍ. ມັນ ຄືວ່າພໍ່ປູ່ຢູ່ເຮືອນນະ ພໍ່ປູ່ບ່າວແກ້ວນີ້ແຫຼະ. ແຕ່ກ່ອນນີ້ເຮືອນຫຼັງດຽວເດ້ກັບເພິ່ນນີ້ ແຕ່ກ່ອນນະ ແຕ່ວ່າແຍກອອກເປັນຄົນລະຄຸ້ມຢູ່ນີ້ ທ່ານຜູ້ຊົມ. ແຕ່ກ່ອນຫຼັງດຽວເລີຍ ແຕ່ວ່າຍ້ອນວ່າຫາດິນຫາຫຍັງນີ້ແຫຼະ ໄດ້ແຍກອອກຢູ່ຄົນລະເຮືອນ ຢູ່ຄົນລະຄຸ້ມນີ້ເນາະ. ແລ້ວແຫຼະ ສາມຫຼັງເນາະ ອັນນີ້ເປັນຫຼັງທີສີ່ ຂຶ້ນຫຼັງທີສີ່ອີກ. ປູ້ ມື້ນີ້ຈັກຫຼາຍວ່າເລີຍເນາະ. ນີ້ແຫຼະບຸນບ້ານ ບ້ານເຮົານະ ຕ້ອງໄດ້ຂຶ້ນເບິດຄູ່ຫຼັງເຮືອນ. ໜັກໜ່ວງເລີຍ ສາມສີ່ຫຼັງຄາແລ້ວ ໃຜກໍໃຫ້ຂຶ້ນ ໃຜກໍໃຫ້ຂຶ້ນ. ເອົາເດ້ ໜ້າເດ້ ຂອງແທ້ນະ. ຍັງຊອຍ ຍັງຊອຍຈຸເພິ່ນນີ້ເນາະ. ເຮີ້ຍ ພີ່ນ້ອງເອີຍເນາະ ຊອຍຈຸຄັກເລີຍນີ້ ເນື້ອງົວເນື້ອຄວາຍເນາະ. ແຈ່ວເພຍຄົມໆ ທ່ານຜູ້ຊົມ. ໄມ້ບືໄຫ້ເຕາະລະ ເຕາະ ບືໄດ້ ບືຣານ. ເອົາຈຸບຢູ່ໃນລຳ ນີ້ເພິ່ນຕ້ອນຮັບພີ່ນ້ອງ. ຕໍ່ຫຼັງທີສີ່ເນາະ. ໂອ້ ເກືອບເມົາແລ້ວນີ້ເດ້ ຂຶ້ນເກືອບທຸກຫຼັງແລ້ວເນາະ. ຫຼັງໃດກໍເຊີນ ຫຼັງໃດກໍເຊີນ ຈັກຊິຂຶ້ນຫຼັງໃດບັດນີ້. ໂອເຄ ເຂົ້າມາ ຫາຫົວໜ້າຫົວຕາເດ້ ຕົວໜ້າເດ້. ໂອ້ ສາມສີ່ຫຼັງ ຢະ ມາເລີຍ ມາຕົວໜ້າແກ ຕະຈະແກ ອາຍາໂຕະເລີຍແກ ຮະ ໂຕະໂມຍ ຮ່ວມພາຍ ເອາະ ລໍລິບຸດ ອາຍາໂຕະເລີຍແກ ຫິມະແກ ມາຕົວໜ້າ. ໄປເບິ່ງແນວກິນກ່ອນທ່ານຜູ້ຊົມເນາະ. ອຸ້ຍ ເກືອບເມົາເດ້ນີ້ເດ້. ແນວໃດແນວກິນເຮົາ ແລ້ວແລ້ວບໍ່? ອຸ້ຍ ກ່ອນຊ້ຳນະເດ້. ຕາອຸ້ຍມຸນໄດ້ ຕັດໄດ້ ຮ້ອຍຈາຍິນລະຍານ. ເຮັດເອງ. ນີ້ຜູ້ສາວຮອບສອງ. ພາເຂົ້າສາມັກຄີທ່ານຜູ້ຊົມເນາະ. ພຸ້ນ ເຈົ້າພາບເພິ່ນ. ປະເພນີ ປະເພນີຊົນເຜົ່າຕາໂອ້ຍເຮົາເນາະ. ນີ້ຄືງານບຸນເປີດປະຕູເລົ້າວ່າຊັ້ນ ງານບຸນປະຈຳປີ ຫຼືບຸນທ້າຍປີເນາະ. ປະຕູເລົ້າຊົນເຜົ່າຕາໂອ້ຍເຮົາ ທຸກໆປີໃນເດືອນ 12 ເພິ່ນໄດ້ເຮັດບຸນບ້ານ ໄດ້ເຊີນຍາດຕິພີ່ນ້ອງທຸກໆບ້ານທີ່ມາຮ່ວມກັນເນາະ ບໍ່ວ່າຈະເປັນທາງເຂີຍ ທາງຜູ້ຮັບໃຊ້ບໍ່ເນາະ ທາງຍາດຕິພີ່ນ້ອງຫັ້ນແຫຼະ ກໍໄດ້ເຊີນມາຮ່ວມນຳກັນທ່ານຜູ້ຊົມເນາະ ກິນເຂົ້ານຳກັນ. ແຕ່ໂຊກດີເພິ່ນມີຊີ້ນມື້ນີ້ ຊີ້ນຄວາຍງົວແດ່ ເຮັດລາບໜຽວທ່ານຜູ້ຊົມເນາະ. ເຂົາແກ່ຜູ້ເຮັດເນາະ ຫົວຊິແຊບ ລາບໜຽວ ມີໝາກເຟຍ ແລ້ວກໍມີເຂົ້າປຽກ. ໄປກໍໂກນໜ້າໂກນແດ່ລະນັ້ນນະ ແຕ່ໄປຕາ ຈຳດຸເລີຍ. ບັນດາອາຈານທັງຫຼາຍ ມີແຕ່ອາຈານໝົດເດ້ນີ້ເດ້. ມີອາຈານໝົດເດ້ນີ້ ແຂກຜູ້ໃຫຍ່ເພິ່ນໄດ້ເຊີນມາ. ອັນນີ້ກໍເຂີຍແລ້ວນີ້ ບໍ່ແມ່ນເຂີຍໃຫຍ່ດອກ ເຂີຍນ້ອຍ ເຂີຍໃຫຍ່ບໍ່ໄດ້ມາຊ້ຳ. ນີ້ເຈົ້າພາບເພິ່ນນຳໃສ່ຕ້ອນຮັບ ຕ້ອນຮັບແຂກຄົນມາເຮືອນເນາະ ຫຼືວ່າຍາດຕິພີ່ນ້ອງເພິ່ນຕ້ອນຮັບ. ຈັ່ງກິນເຂົ້າຕ້ອນຮັບ ຕ້ອງມີນ້ຳໃສເດ້ພີ່ນ້ອງເອີຍ ບໍ່ມີນ້ຳໃສບໍ່ໄດ້ ຂາດບໍ່ໄດ້ນະໂຕນີ້ນະ. ນີ້ຄືປະເພນີທາງຊົນເຜົ່າຕາໂອ້ຍພວກເຮົາເນາະ ເຄີຍນຳໃຊ້ມາຕັ້ງແຕ່ພຸ້ນແຫຼະ ປູ່ຍ່າຕາຍາຍພຸ້ນແຫຼະ. ໂອ້ຍ ຂອງແທ້ ເອົາ ຂອງແທ້ລ້ວນໆ. ກິນຂະໜົມ ຂະໜົມ. ເປັນແນວໃດອາຈານ ມື້ນີ້ເມົາບໍ່? ມີເມົາບໍ່ມື້ນີ້? ຮະ? ເພິ່ນກຳລັງສົ່ງແມ່ບ້ານເພິ່ນວ່າ ເຄິ່ງຄົນແລ້ວເດ ຍັງບໍ່ໄດ້ແມ່ບ້ານ. ເດີພີ່ນ້ອງເດີເນາະ ລາບໜຽວເນາະ. ນີ້ເມື່ອກ່ອນອອກຊົນນະບົດໄດ້ນອນເຮືອນເພິ່ນນີ້ເດ້ ເພາະວ່າອ້າຍເພິ່ນເປັນເລຂາພັກບ້ານຢູ່ບ້ານອາດອນ ແມ່ນນະ ບ້ານອາດອນແຫຼະ ຄັນຈື່ບໍ່ຜິດເນາະ. ເຮົາມາເທື່ອໜຶ່ງແລ້ວ ໄປບ້ານອາງໍ ແລ້ວກະບ້ານເຕົາຕຸ້ມແຕງເນາະ ໄດ້ມານອນເຮືອນເພິ່ນຢູ່ຄືນໜຶ່ງພີ່ນ້ອງເນາະ ໄດ້ພັກອາໄສຢູ່ເພິ່ນແຫຼະ ເພາະວ່າອ້າຍຂອງເພິ່ນນີ້ເປັນເລຂາພັກບ້ານເນາະ ໄດ້ອາໄສຢູ່ເພິ່ນຄືນໜຶ່ງເນາະ. ແຕ່ວ່າເພິ່ນມີການຕ້ອນຮັບດີຂະໜາດນະ. ມື້ນີ້ເພິ່ນມີໂອກາດມາຢ້ຽມຢາມທຳຂ່າວທາງອາຈານບຸນຊູເພິ່ນເນາະ ໄດ້ມາກິນເຂົ້າ ເຂົ້າພາສາມັກຄີກັນເນາະ. ເປັນບຸນບ້ານຂອງອາຈານບຸນຊູເພິ່ນມື້ນີ້ ໄດ້ມາຮ່ວມພາເຂົ້າສາມັກຄີກັນກັບບ່າວແກ້ວ. ເດີ FC ເອີຍ ມາກິນເຂົ້ານຳກັນເດີ ບຸນບ້ານນະເນາະ. ເຊິ່ງບ່າວແກ້ວກໍອາທິດໜ້າພຸ້ນແຫຼະເນາະ ບຸນບ້ານບ່າວແກ້ວເນາະ. ກິນເຂົ້ານຳກັນທ່ານຜູ້ຊົມ ມີໂອກາດ ປີໜຶ່ງມີເທື່ອໜຶ່ງໄດ້ມາພໍ້ໜ້າພໍ້ຕາກັນ ບໍ່ແມ່ນງ່າຍໆເດ້ທ່ານຜູ້ຊົມເນາະ. ຍາກທີ່ສຸດໂອກາດນີ້ເນາະ ກໍຊິໄດ້ພໍ້ກັນນີ້ ບັນດາອາຈານທັງຫຼາຍເດ້ນີ້ນະ. ກິນເຂົ້ານຳກັນແຊບໆມື້ນີ້ເນາະ. ເປັນມື້ວັນເສົາ ມື້ງາມຍາມດີເນາະ ເປັນມື້ພັກມື້ຜ່ອນຂອງພະນັກງານເນາະ. ດິງຍັງບໍ່ເກົ່າ ບຸນ ມື້ບຸນບ້ານ ຂາຍຢາງໂບ່ງເນາະ. ນີ້ໄປຊື້ເບຍເດ້. ອັນນີ້ແມ່ຄ້າເພິ່ນນີ້ເນາະ ນີ້ແມ່ຄ້າເພິ່ນ ບໍ່ເຫັນໜ້າແມ່ຄ້າເພິ່ນ. ນຶກວ່າໄດ້ແມ່ຢູ່ນັ້ນນະ ຢູທູບເບີເດ້. ຮະ? ຢູທູບເບີ ຊິເອົາໄປສົ່ງໃສນີ້ ຊື້ນີ້ ສົ່ງຊາຍແດນບໍ່? ຊາຍແດນລາວຫວຽດເນາະ. ຊາຍແດນລາວຫວຽດ ທ່ານຜູ້ຊົມເນາະ. ອັນນີ້ເຈ້ເພິ່ນເນາະ ເຈົ້າຂອງເພິ່ນຮັບຊື້ໂບ່ງ ຫຼາຍພື້ນທີ່ເດ້ມັນຊື້. ຖ່າຍກໍຕອນເມົາແລ້ວຈຶ່ງມາຖ່າຍ ຄືບໍ່ຖ່າຍຕອນບໍ່ເມົາ? ເມົາ ເພິ່ນໃສ່ຕາຕ່ຳແລ້ວຈັ່ງມາຖ່າຍເນາະ. ໃສ່ຕາຕ່ຳຈັ່ງມາຖ່າຍ. ອັນນີ້ເຮຍເພິ່ນ ໂອ້ ເຮຍເພິ່ນຊື້ຢາງໂບ່ງນີ້ ເອົາໄປສົ່ງຊາຍແດນລາວຫວຽດ ທ່ານຜູ້ຊົມເນາະ. ໂອ້ ບໍ່ທຳມະດາເດ້ນີ້. ຄັກໆໆ ລອງເດີ ຄັນເຫັນຊິເຂົ້າໄປຕິດຕາມ. ໄດ້ກຳໄລຫຼາຍຢູ່ເພິ່ນວ່ານີ້. ໄປສົ່ງຊາຍແດນລາວຫວຽດພຸ້ນແຫຼະ. ເທົ່າໃດ 60 ສອບແຫຼະ ແມ່ນນະ 60 ສອບ ໄດ້ຢູ່ບໍ່ໂຕນໜຶ່ງ 60 ສອບນີ້? ມັນນ້ຳໜັກມັນບໍ່ນັ້ນເດ້ ບໍ່ເບົາເນາະ. ກະສອບນ້ອຍ ກະສອບໜຶ່ງ 10 ປາຍກິໂລໜຶ່ງນີ້ ກະສອບໜຶ່ງ. ເອົາເບິ່ງສອງສອບໄດ້ເທົ່າໃດບັດນີ້? ກະສອບໜຶ່ງຈັກໂລຫັ້ນເບິ່ງ 10 ໂອ້ຍ ໄປຄົມມັນກໍໄດ້ຫຼາຍແລ້ວ. 35 ກິໂລ. ໂລເທົ່າໃດຊື້ນີ້ເຈ້? ໂລເທົ່າໃດ? ໂລ 6000. ໂອ້ ຢາງໂບ່ງແຫ້ງເນາະ. ຢາງໂບ່ງແຫ້ງໂລ 6000. ໂລ 6000 ກີບ. ຄັນຢາງໂບ່ງດິບເພິ່ນໂລ 3000 ມາຂາຍໂລດຢູ່ສະໝວຍ. ຄັນໂບ່ງດິບແລ້ວໄປແກ່ຢູ່ສະໝວຍເພິ່ນວ່າ. ໂບ່ງແຫ້ງມາຊື້ເອງນີ້. ບໍ່ຮູ້ວ່າເງິນບາດຖືກເທົ່າໃດ? 6000 ປະມານ ບໍ່ຮອດເດ້. ບໍ່ແມ່ນ ອັນນັ້ນເດ້. ໜຶ່ງ ສາມຫົກ 10 ບາດ 10 ບາດ 6000 ບໍ່ຮອດ 9 ບາດ. ເກົ້າ 10 ບາດມັນຖືກຢູ່ 6500 6000 ປາຍເນາະ. 6500 ດຽວນີ້ 100 ບາດຕໍ່ 650 650,000 ສາມຫົກ 1000 ບາດ 650,000 ນັ້ນ 1000 ບາດ 650,000 ປະມານ 9 ບາດກວ່າໆນີ້ແຫຼະ. ຢາງໂບ່ງກໍມີລາຄາທ່ານຜູ້ຊົມເນາະ ມີລາຄາຢູ່ຢາງໂບ່ງ. ຄັນຕາກແຫ້ງກໍໄດ້ 6000 ກີບ ປະມານ 9 ບາດກວ່າໆນີ້ແຫຼະ. ແຕ່ວ່າຄັນຂາຍດິບກໍ 3000 3000 ມັນຖືກຢູ່ 4 ບາດກວ່ານີ້ແຫຼະ. ມັນກຳລັງຕິດຢູ່ 60 ກະສອບ ໜ້າຈະປະມານ 700-800 ກິໂລນີ້ແຫຼະ ບໍ່ຮອດໂຕນດອກ. ທາງພໍ່ຄ້າເພິ່ນບໍ່ທຳມະດາເດ້. ເພິ່ນວ່າໄດ້ກຳໄລຫຼາຍຢູ່ວ່າ. ມາກໍມາມື້ບຸນບ້ານ ມັນກໍເມົາໜ້ອຍໜຶ່ງແດ່ແຫຼະ ຫຍຸ້ມແດ່ໄດ໋ ບາດນີ້ເດ້. ຈັກເຫຼົ້າຈັກເບຍໝູ່ອັດໃສ່. ສາມສີ່ ໂອເຄ ທາງນີ້ກໍຈົດ ໂອ້ ຈົດຄັກແນ່ຂະໜາດວ່າ ລົງເດີ ຈັກສອບຈັກໄດ້ເດີ ໃສ່ປະມານ 50 ກິໂລ. ເມົາແນ່ແຫຼະ. ພໍໄດ້ບວກທາງເຈົ້າຂອງໂບ່ງແນ່. ແລະ ຖືແລະເຕາະຫຼືຫະ. ພີ່ນ້ອງເອີຍ ປະມານນີ້ເນາະ. ນີ້ຄືທາງແມ່ຄ້າເພິ່ນຊື້ໂບ່ງ ເພິ່ນສົ່ງໄປຊາຍແດນລາວຫວຽດນາມເນາະ. ເພິ່ນກະຫຍຸ້ມໜ້ອຍໜຶ່ງ ໃສ່ຕາຕ່ຳໜ້ອຍໜຶ່ງ ພີ່ນ້ອງເນາະ. ໄປ ບ່າວແກ້ວຊິຂຶ້ນໄປເທິງພຸ້ນແຫຼະ ຍັງອີກສາມສີ່ແກັດເນາະ ຍັງບໍ່ແລ້ວທ່ານຜູ້ຊົມເນາະ. ໄປ ທ່ານຜູ້ຊົມເນາະ ນີ້ຄືການຕ້ອນຮັບເພິ່ນເນາະ. ເບຍເຕັມນີ້. ຮະ ແມ່ນ ອັນນີ້ບຸນບ້ານເພິ່ນເນາະ ເພິ່ນຕ້ອນຮັບລາບໜຽວທ່ານຜູ້ຊົມເນາະ. ຄືເພິ່ນຊື້ລົມງົວລົມ ບ່າວແກ້ວໄດ້ຂຶ້ນປະມານສີ່ຫ້າຫົກຫຼັງຄານີ້ແຫຼະ ຂຶ້ນມາເນາະ ເພິ່ນເຊີນມາກະ ຈຳເປັນໄດ້ຂຶ້ນເນາະທ່ານຜູ້ຊົມ. ອັນນີ້ຄືບຸນບ້ານປະຈຳປະເພນີທາງຊົນເຜົ່າຕາໂອ້ຍເຮົາເນາະ ເພິ່ນໄດ້ເຮັດບຸນປະຈຳປີ ຫຼືວ່າບຸນເປີດເລົ້າເຂົ້າເນາະ ປີ 2025 ແລ້ວກໍຕ້ອນຮັບປີ 2026. ຫຼັງຈາກນີ້ເພິ່ນຊິຖາງໄຮ່ທ່ານຜູ້ຊົມເນາະ ເພິ່ນຊິຖາງໄຮ່ເຮັດໄຮ່ໃໝ່ ກໍສົ່ງທ້າຍປີເກົ່າຕ້ອນຮັບປີໃໝ່ກໍແມ່ນເນາະ ທາງຊົນເຜົ່າເຮົາ. ຫຼັງຈາກນີ້ກໍຊິເຮັດວຽກໃໝ່ທ່ານຜູ້ຊົມເນາະ ຖາງໄຮ່ແລ້ວກໍປູກເຂົ້າຕໍ່ເນາະ. ອັນນີ້ຄືບຸນບ້ານເພິ່ນເນາະ ບຸນປະຈຳປີເພິ່ນ ທາງຊົນເຜົ່າຕາໂອ້ຍເຮົາເນາະ. ຄືປະມານນີ້ທ່ານຜູ້ຊົມ. ມື້ນີ້ບ່າວແກ້ວໄດ້ຂຶ້ນໄປປະມານຫ້າຫົກຫຼັງຄາເຮືອນ ເປັນຍາດຕິພີ່ນ້ອງທີ່ວ່າແຕ່ກ່ອນຢູ່ນຳກັນເນາະ ແຕ່ວ່າຕອນນີ້ເພິ່ນໄດ້ແຍກ ເພາະວ່າເພື່ອຄວາມຫາຢູ່ຫາກິນ ເພື່ອຄວາມຢູ່ລອດຫັ້ນແຫຼະ ໄດ້ແຍກເປັນຄຸ້ມເໜືອຄຸ້ມໃຕ້ເນາະ ກໍເລີຍໄດ້ມາ ທາງຍາດຕິພີ່ນ້ອງເພິ່ນໄດ້ເຊີນເນາະ ມາຫຼິ້ນມ່ວນນຳກັນນະ ທາງບຸນປະຈຳປີທາງຊົນເຜົ່າຕາໂອ້ຍ. ອັນນີ້ແຫຼະຄືພີ່ນ້ອງທີ່ເຫັນນີ້ ວ່າຈະເປັນເຫຼົ້າຢາປາແປ້ງ ແລ້ວກະອັນນີ້ເຂົາເອີ້ນວ່າເຫຼົ້າມີຜາຢາມີຄົນເນາະ ແລ້ວກະມີລາບໜຽວທ່ານຜູ້ຊົມເນາະ. ມາກິນນຳກັນເດີທ່ານຜູ້ຊົມເດີ ມາກິນເຂົ້ານຳກັນເນາະກັບບ່າວແກ້ວເນາະ. ບ່າວແກ້ວໄດ້ມີໂອກາດໄດ້ມາບຸນບ້ານເຂົາເນາະ. ອີກອາທິດໜຶ່ງທາງບ້ານບ່າວແກ້ວໄດ້ຈະເຮັດບຸນຄືກັນເນາະ ໄປຕິດຕາມຊົມກັນເນາະ ວ່າຈະເປັນແນວໃດ ປະເພນີທາງຊົນເຜົ່າເຮົາເນາະ ຊົນເຜົ່າຕາໂອ້ຍເຮົານີ້ແຫຼະ.